ສະບາຍດີທ່ານຜູ້ຊົມ, ມື້ນີ້ແມ່ນວັນທີ 3 ມັງກອນ ປີ 2026 ຢູ່ປັກກິ່ງເນາະ ບັນຍາກາດຍັງຟົດຟື້ນຫຼາຍ ເພາະວ່າເປັນມື້ສຸດທ້າຍເນາະ ຂອງຍາມພັກປີໃໝ່ສາກົນ ແລ້ວກໍສົງແພງເນາະ ພາຍຫຼັງໄດ້ໄປຢາມແມ່ແລ້ວ ແລ້ວກໍມື້ນີ້ເນາະ ເປັນມື້ທີ 3 ຂອງຍາມພັກ ຈຶ່ງອອກມາທ່ຽວຫຼິ້ນຢູ່ຕາມຖະໜົນຫົນທາງ ສູນການຄ້າຂອງນະຄອນຫຼວງປັກກິ່ງເນາະ ແລ້ວກໍເລາະຫຼິ້ນຢູ່ຕາມທາງ ພໍຮອດບ່ອນນີ້ເນາະ ມາໄດ້ເຫັນ ໂອ້ ມີພະລັງຊີວິດຫຼາຍ ເພາະວ່າໄດ້ເຫັນຊາວໜຸ່ມເຍົາວະຊົນກຳລັງຫຼິ້ນກິລາເນາະ ອອກກຳລັງກາຍໃນເວລາຍາມພັກ. ມີບາງຄົນກຳລັງຫຼິ້ນປານບ້ວງ ບາງຄົນກຳລັງເຕະປານ. ບັນຍາກາດມ່ວນຫຼາຍ ແລະ ຟົດຟື້ນຫຼາຍ. ສົງແພງກໍຮູ້ສຶກວ່າຕົນເອງ ເຖິງວ່າອາຍຸປີນີ້ເນາະ 48 ປີແລ້ວ ກໍຢາກຄືຊາວໜຸ່ມໄປຫຼິ້ນກິລາ ໂອ້ ມີພະລັງຊີວິດຫຼາຍ ຢາກຄືເຂົາເຈົ້າແຫຼະ. ສະນັ້ນກໍເຖິງວ່າອາຍຸກໍຄ່ອຍໆສູງຂຶ້ນ ແຕ່ວ່າຈິດໃຈເນາະ ທີ່ມັກຮັກຫອມຊີວິດ ຍັງຕ້ອງຮັກສາຢູ່ໃນໃຈ. ພວກເຮົາຍັງຕ້ອງພະຍາຍາມຮ່ວມກັນ ສູ້ໆເດີ. ສະບາຍດີປີໃໝ່. ວັນທີ 3 ມັງກອນ ປີ 2026 ວັນພັກ ວັນສຸດທ້າຍຂອງຍາມພັກປີໃໝ່ສາກົນ ແລ້ວກໍຢູ່ສະໜາມກິລາຕ່າງໆຂອງນະຄອນຫຼວງປັກກິ່ງ ຊາວໜຸ່ມກຳລັງຫຼິ້ນກິລາເຕະປານ. ໂອ້ ບັນຍາກາດຟົດຟື້ນອີ່ຫຼີ. ອອກກຳລັງກາຍເນາະ ຍາດເອົາເວລາໃນຍາມພັກ. ສະແດງວ່າຢູ່ນະຄອນຫຼວງປັກກິ່ງຕອນນີ້ ສະໜາມກິລາສາທາລະນະທີ່ເປີດໃຫ້ປະຊາຊົນມາຫຼິ້ນເນາະ ມີຫຼາຍແຫ່ງແລ້ວ. ຈ່າຍເງິນກໍບໍ່ຫຼາຍ ຕາມຊົ່ວໂມງ. ບ່ອນນີ້ຍັງມີບ່ອນຫຼິ້ນປານບ້ວງ. ອ້າວ. 新年快樂，新年快樂，歡歌笑語共慶團圓。新年快樂，新年快樂，未來美好幸福耶。新年鐘聲敲響了，喜氣洋洋迎新年，煙花點亮。